ຂ້ອຍເອງມີຊື່ວ່າບຸນມີ ເປັນຄູໃໝ່ທີ່ເລີ່ມເຂົ້າມາສອນໃນໂຮງຮຽນແຫ່ງໜຶ່ງ ແລະ ນີ້ຄືນາງສອນຈັນ ເປັນນັກຮຽນດີປະຈຳຫ້ອງ ຕ່າງຈາກສຸບັນ ແລະ ສຸບິນ ທີ່ເປັນນັກຮຽນກ້າວຮ້າວ ບໍ່ຕັ້ງໃຈຮຽນ ກວນໝູ່ໃນຫ້ອງ. ນີ້ຄືນິໄສ ຫຼື ພຶດຕິກຳຂອງນັກຮຽນ. ເອົ້າ ພວກນ້ອງເຄີຍເຫັນໝາກພ້າວຕົກລົງໜ້າດິນບໍ່? ພວກນ້ອງຄິດວ່າມັນເປັນຫຍັງຈຶ່ງຕົກຢູ່ເທິງຟ້າ ຫຼື ຕົກລົງໜ້າດິນ? ມີນ້ຳໜັກ. ໂອ້ ແມ່ນບໍ່? ໂດຍ. ສະນັ້ນອາຈານຈະຖາມວ່າຄວາມແຮງດຶງດູດແມ່ນຫຍັງ? ອີກບຸກເອົາມາໄດ້ເບິ່ງພຽງເທົ່ານີ້ເນາະ. ພວກນ້ອງມີບັນຫາຫຍັງບໍ່? ບໍ່ມີແລ້ວຈ້ະ. ມີບໍ່? ຊັ້ນພວກນ້ອງມີບັນຫາ ຫຼືວ່າມີຂໍ້ໃດຄົງຄ້າງ ອາຈານຂໍຝາກມີບ້ານເນາະ. ເອົາຂໍ້ທີ 5 6 7 8 ສີ່ຂໍ້ ແລ້ວຊົ່ວໂມງໜ້າມາສົ່ງອາຈານເດີ. ໂດຍ. ໂດຍ. ສະນັ້ນຊົ່ວໂມງນີ້ກໍອາຈານກໍຊິໄດ້ອອກໄປພັກຜ່ອນແລ້ວແຫຼະ. ເນາະ. ຂອບໃຈອາຈານ. ສອງຄົນນີ້. ເອົ້າ ເປັນຈັ່ງໃດ ອາຈານບຸນມີສອນມື້ແລກນະ? ກໍໂອເຄຢູ່ ແຕ່ວ່າມັນຍັງມີບາງກຸ່ມຄົນບໍ່ຕັ້ງໃຈຮຽນ ເບິ່ງສ່ຽວເນາະ. ຈະເຮັດຈັ່ງໃດ ເພາະວ່ານ້ອງມາຮັບມາສອນໃໝ່ ເຂົາເຈົ້າບໍ່ຕັ້ງໃຈຮຽນ. ອັນນັ້ນບາງທີກໍເປັນຍ້ອນອາຈານຫາມາສອນໃໝ່ຕິ ເຮັດໃຫ້ແບບນັກຮຽນບໍ່ຕັ້ງໃຈ. ຈັ່ງໃດກໍພະຍາຍາມເບິ່ງເຂົາໄປ. ນ້ອງກໍຊິລອງພະຍາຍາມ ມີສອງສາມຄົນ ໂອ້ ນ້ອງສອນໂຄດຂີ້ດື້ເລີຍ ດຶກເຈ້ຍໄປດຶກເຈ້ຍມາ ມັນແບບບໍ່ຟັງບໍ່ຟັງເລີຍ. ອາຈານເຂົ້າແລ້ວນີ້? ຍັງເທື່ອ ວ່າຊິອອກໄປກິນ. ນ້ອງຢາກບອກນ້ອງມີວຽກບ້ານ ເພື່ອນີ້ຊິໄດ້ອອກເມືອ. ສະບາຍດີ. ຂອບໃຈອາຈານ. ໂອ້ ມ່ວນເນາະ ເຈົ້ານີ້ເນາະ. ໂດຍຈ້ະ. ມ່ວນ ມ່ວນ. ໂມງແລ້ວ ວັນທີ 6 ໝົດແລ້ວ ຕໍ່ວັນທີ 7. ທີ 6 ບໍ່ແລ້ວບໍ່? ໂດຍ. ຕໍ່ວັນທີ 7 ວັນທີ 7 ເຂົາເຈົ້າວ່າແນວໃດ? ຄວາມແຮງບຸກຖູ ແລະ ຄວາມແຮງເຄົ້າສຸມແມ່ນບໍ່? ໂດຍ. ເອົາມາຕໍ່ບົດທີ 7 ເນາະ. ຄວາມແຮງເຄົ້າສຸມ ຫຼືວ່າຄວາມແຮງບຸກຖູເນາະ. ວ່າສ່ຽວ ຈັກອາຈານສອນຫຍັງບໍ່ເຂົ້າໃຈເລີຍ. ໄປຮຽນຫຍັງ ຮຽນຫຍັງນອນ. ມາທາງນີ້. ຕັ້ງໃຈຟັງເດີ. ບໍ່ມາ ຈັກມັນເວົ້າຫຍັງ. ຕໍ່ອາຈານ. ເພິ່ນກໍຈິນຕະນາການອອກ ຈັກມັນເວົ້າຫຍັງ. ມັນເວົ້າຮອດໃສພຸ້ນ ຮອດ ໄດ້ແລ້ວບໍ່? ມັນໃຕ້ດິນພຸ້ນນະ. ມັນຈົກມາແຕ່ໃສອາຈານ? ຕອນນ້ຳຖ້ວມນັ້ນ. ເຊົາໆໆ ໄດ້ຍິນ. ມັນໃຕ້ດິນ. ໄດ້ລູກສອນອາຈານເດີ. ບໍ່ມາແລ້ວ ຊິເອົາເຮັດຜູ້ດຽວ. ໄປກິນເຫຼົ້ານຳໝູ່. ຍັງຄັກເລີຍ ໄວ້ຟັງ. ຈັ່ງໃດ ບັດນີ້ ນອນໄດ້ຍັງ ບໍ່ໄດ້ນອນ ບໍ່ໄດ້ນອນເມື່ອຄືນ. ອາຈານເຮັດ ນອນແລ້ວມີສຽງໂກນອີກ. ສະໜ້າເຮັດເດີ ອາຈານສອນໃຫ້ນ້ອງຕັ້ງໃຈຮຽນແດ່ ເວລາອາຈານອະທິບາຍໃຫ້ເບິ່ງ ບໍ່ຕ້ອງງຸກເດີ ເດີໜ້າເດີ. ໂດຍ ອາຈານ. ໄດ້ເຂົ້າໃຈບໍ່ກ່ຽວກັບຫົວຂໍ້ໂຕນີ້? ມື້ນີ້ເວລາກໍເບິດແລ້ວເນາະ ບົດຮຽນຂອງເຮົາກໍພໍດີ ເບິດພໍດີເນາະ ຈະໄດ້ຮຽນຜ່ານມາເບິດທຸກ ພວກນ້ອງມີຫຍັງບໍ່ເຂົ້າໃຈ ຫຼືວ່າມີບັນຫາໃດກັບອາຈານບໍ່? ເຂົ້າໃຈແລ້ວ. ເຂົ້າໃຈເບິດແລ້ວເນາະ. ກ່ຽວກັບພະລັງງານເດີນເຄື່ອງ ອັນນີ້ຄືສູດທີ່ໄລ່ຂອງພະລັງງານເດີນເຄື່ອງເນາະ ເຊິ່ງພະລັງງານເດີນເຄື່ອງເທົ່າກັບໜຶ່ງສ່ວນສອງ mv ກຳລັງສອງ. ຕະຫຼອດໄລຍະເວລາ 2 ເດືອນທີ່ຂ້ອຍສອນ, ສຸບັນ ແລະ ບັນດິດ ບໍ່ເຄີຍທີ່ຈະຟັງຂ້ອຍອະທິບາຍເລີຍ. ຂ້ອຍຄິດຢູ່ຕະຫຼອດເວລາວ່າ ຊິແກ້ໄຂກັບພວກເຂົາແນວໃດດີ. ສູອາຈານໃໝ່ຫັ້ນນະ ສູເຂົ້າໃຈຢູ່ຫວາລາວສອນນະ? ບໍ່ຮູ້ລ່ວງເລີຍ. ນັ່ງທາງໜ້າກໍສ່ຳເກົ່າ ນັ່ງທາງຫຼັງກໍແຮງ ບໍ່ແຮງບໍ່ໄດ້ຍິນ. ເອີ ກູກໍວ່ານັ້ນແຫຼະ ກູບໍ່ເຂົ້າໃຈ. ຈັກສອນອີ່ຫຍັງເວົ້າໄວ. ອາຈານຍັງບໍ່ເຄີຍໃຫ້ຂ້ອຍອອກໄປຕອບຈັກເທື່ອ ໄປຕອບກໍໄດ້ຄະແນນຕ່ຳໆ. ອີກຢ່າງກໍບໍ່ໃຫ້ຂ້ອຍລຸກໄປຕອບຊ້ຳ. ບໍ່ ເບິ່ງນິໄສອາຈານບໍ່ ຂ້ອຍກັບສຸບັນບໍ່ເຄີຍເອີ້ນໄປຕອບຈັກເທື່ອ ປານນັ້ນກໍວ່າຮຽນບໍ່ເກັ່ງ ຈະຕອບຈັ່ງໃດ ຕົວເອງບໍ່ໃຫ້ຕອບ ບໍ່ໃຫ້ຄະແນນ. ໜຶ່ງ ຕັ້ງຄຳຖາມເພື່ອໃຫ້ພວກເຂົາຄົ້ນຄວ້າຫາຄຳຕອບ. ສອງ ພະຍາຍາມເອີ້ນເອົາບັນດິດ ແລະ ສຸບັນລຸກຂຶ້ນຕອບທຸກໆຊົ່ວໂມງ. ສາມ ພະຍາຍາມຮ້ອງພວກເຂົາອອກໄປກະດານ ເພື່ອເຮັດກິດຈະກຳ ຫຼື ແກ້ເລກ. ສີ່ ຊົມເຊີຍເພື່ອໃຫ້ກຳລັງໃຈ. ຫ້າ ສ້າງຄວາມສົນໃຈໃຫ້ພວກເຂົາຫຼາຍໆຂຶ້ນ. ຫົກ ບັນຍາກາດໃນຫ້ອງຕ້ອງມີຄວາມມ່ວນຊື່ນ.